ມື້ນີ້ງຽບພີ່ນ້ອງ ງຽບ ບໍ່ມີຄລິບ ບໍ່ມີຫຍັງເລີຍພີ່ນ້ອງ ຕະດັນຕັນເຕຊື່ໆຢູ່ບາດນີ້. ສະບາຍດີເດີພີ່ນ້ອງ ທັກທາຍສະບາຍດີກັນເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ. ປ້າ ບັກເຖິກຫັ້ນນະ ເຮົາຈົນຫຼົງພີ່ນ້ອງ ຈົນຫຼົງມັນເລີຍ. ກິດຈະກຳອີ່ຫຍັງກໍໄມ່ມີ ມື້ນີ້ເອົາລູກປົກກະຕິເລີຍພີ່ນ້ອງ. ຮີບຂຶ້ນມາ ບໍ່ຢ້ານບໍ່? ຫາກະຖູເຮືອນໄປແລ້ວລອບໜຶ່ງພີ່ນ້ອງ ມື້ວານນີ້ຖູບໍ່ແລ້ວທາງນອກນີ້ ມື້ນີ້ມາຖູ ເສັດສິ້ນໄປແລ້ວ ບໍ່ໄດ້ຖ່າຍຄລິບດອກພີ່ນ້ອງ. ຝົນສາດເຂົ້າມາພີ່ນ້ອງເອີຍ ເຂົ້າມາທາງນີ້ ຝົນສາດເຂົ້າມາ. ນີ້ ເປັນໃດພີ່ນ້ອງ ງາມບໍ່? ຖູໃໝ່ໆກໍຄືງາມ ຈັກໜ້ອຍກໍນົກຂີ້ລົງມາໃສ່ພີ່ນ້ອງ ໂພດ. ປູກໍປູບໍ່ຖືກລາຍກະໂລກະ. ສວຍໄໝຄະທ່ານຜູ້ຊົມ? ຖູໄປແລ້ວນີ້ລອບໜຶ່ງພີ່ນ້ອງ ກ້ຽງຢູ່ບໍ່? ບໍ່ໄດ້ກ້ຽງເດ້ນະ. ອັນຖູກັນຫຍ້ານີ້ເປືອງ ເປືອງແນວຖູພີ່ນ້ອງ ເພາະມັນກັດ. ຮີບຂຶ້ນມາລູກ ຮີບຂຶ້ນມາໄວໆ ໄວໆ. ເຂົາຊິໄປນຳງົວບໍ່ນະບໍ່? ຂຶ້ນມາ. ເອົາເກີບອ້າຍໄປກິ່ງໜຶ່ງ. ແອບພີ່ນ້ອງ ນາງກິນນົມບໍ່ ອັນນັ້ນ ໃຫ້ນາງຫ່າງ ຊິໃຫ້ນາງອັນໜັກຫຼາຍກໍບໍ່ໄດ້ ຫ່າງໆອອກແດ່ ໃຫ້ກິນແຕ່ຕອນນອນ. ແລ່ນ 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 ແລ່ນມາເອົາເກີບໄປໃຫ້ອ້າຍ. ໂອ້ຍ ບັກເຖິກເຮົາ. ຈົນຕື່ນບາດນີ້ພີ່ນ້ອງເອີຍ ມາເບິ່ງງົວເຖິກເຮົາບາດນີ້. ໃຊ້ໄດ້ໃດ໋ພີ່ນ້ອງ ໃຊ້ໄດ້ໃດ໋. ເອົາເກີບໄປໃຫ້ອ້າຍ ເອົາເກີບໄປໃຫ້ອ້າຍ. ປ້າ ມາເຫັນບັກເຖິກບາດນີ້ຈົນຕື່ນ. ບໍ່ໄດ້ລົງໃດ໋ ລະວັງລາວເອົາບີຈັບຂຶ້ນລົດເດີ. ໃຜວະ ມາບີບກົມບີບແກ. ຍາຍໄປອັນນັ້ນພີ່ນ້ອງ ຍາຍໄປຕັດເຜືອກລົງຕານຳເຈ້ນາດຳ. ດຽວ ດຽວ ໝາກມ່ວງນະ ໄກ່ກິນເບິດບໍ່ນະ? ມ່ວງໃນຕົ້ນນະ ຄືບໍ່ເຫັນ? ເບິດແລ້ວ. ອາໂກຍ ເບິດຄັກອີ່ຫຼີຕິອັນນັ້ນນະ. ປ້າ ໝາກມ່ວງສີ່ໝາກ ມັນມາສາມຄືນ ເບິດ. ສຸກຄັກອີ່ຫຼີ ຍາຍລຽບ. ໄປໃສເດ? ໄປໃສເດ? ມາເດີ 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 ບໍ່ມີໃຜໃນລຸ່ມນະ ແມ່ລຽບກໍບໍ່ຢູ່ນະ ຂຶ້ນມາ ຫິມາໄວ. ຈັກໜ້ອຍກໍເອົາມານອນແຫຼະພີ່ນ້ອງ 9 ໂມງກໍເອົາມານອນ ມັນຊິຮອດ 9 ໂມງ. ເບິ່ງຂີ້ສົບມັນ ຂີ້ສົບ ຂີ້ສົບອັນ ເຍາະໆ ງໍໆ ອອກນະ. ໂອ້ຍ ເປັນຕາເຕະອີ່ຫຼີໃດ໋ພີ່ນ້ອງ. ເຮົາໃຫ້ເທີຫ່າງນົມເທີລະແອບໆ. ເຮົາໃຫ້ກິນແຕ່ຕອນນອນ ຕອນບໍ່ນອນກໍເທີກໍຢາກຢູ່ ຫາກເຮົາກໍບໍ່ໃຫ້ເທີກິນ ໃຫ້ຫ່າງພີ່ນ້ອງ. ຄັນແມ່ນວ່າໃຫ້ນາງກິນເຕັມທີ່ກໍ ຂະໜາດນີ້ກໍຍັງເບິດມື້ລະ ກາງເວັນສອງກ່ອງ ກາງຄືນສອງກ່ອງໄດ໋ນີ້. ມີສອງສາມຄືນບໍ່ ເທີກິນເບິດຄືນລະກ່ອງ ສອງຄືນນີ້ແຫຼະ ກິນເບິດຄືນລະກ່ອງ. ຄັນກາງເວັນສອງກ່ອງ ກາງຄືນກໍສອງກ່ອງ ຄັນກາງເວັນກ່ອງໜຶ່ງ ກາງຄືນກໍສອງກ່ອງ ກ່ອງໜຶ່ງຄືກັນພີ່ນ້ອງ. ນີ້ເອົາອອກບໍ່ໄດ້ ນີ້ຂຶ້ນມາ ຂຶ້ນມາ ຢາກນອນແລ້ວໄດ໋ນະ ຂຶ້ນມາລູກ ຂຶ້ນມາ ຂຶ້ນມາ ແມ່ອອກໃຫ້ມາ. ເຮົາກໍພະຍາຍາມໃຫ້ນາງເວົ້າໂຕທີ່ມັນເວົ້າງ່າຍໆທີ່ສຸດພີ່ນ້ອງ ເອີ້ນອັນພໍ່ນະບໍ່ເອີ້ນ ຄັນເວົ້າອັນປ້າປ້າລະແຈ້ງຢູ່ ເວົ້າດູນະ ປ້າປ້າ ເວົ້າດູຫາ ປ້າປ້າ ບໍ່ເວົ້າ ວ່າຈະເວົ້າບໍ່ນີ້ ຢາກໃສ່ ເບິ່ງ ເບິ່ງ ແມ່ເຮັດໃຫ້ເບິ່ງ ເບິ່ງ ເອົາ ຖືຍ່າດູ ເບິ່ງ ເບິ່ງ ຊິເຮັດໃຫ້ນີ້ ເກີບກິ່ງດຽວນີ້ ເອົາ ສົບໃສ່ ຍ່າງບາດນີ້ ເຊ ເຊ ມຶງເຊ ໄປ ໄປເດີ ຢ່າຂຶ້ນເດີ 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 ກະສອບຢ່າງດຽວ ອັນນີ້ກະສອບໝາກຕານ ອີ່ແມ່ເອົາມາ ຍອດດອກມ່ວງມັນປົ່ງອີກແລ້ວເດ້ພີ່ນ້ອງ ມັນປົ່ງຂຶ້ນມາອີກແລ້ວ ງົວກໍຂຶ້ນມາວົນ ລົງມາເດີ ລົງມາເດີ. ຂະຫຍະພີ່ນ້ອງເອີຍ ຂະຫຍະລົງມາແຕ່ເຮືອນເຂົາ ເຂົາບໍ່ຈູດ. ໄມ້ແຊ່ນ້ຳເຮືອນຄົວເຂົານະເໝັນ ໄມ້ແຊ່ນ້ຳຢູ່ໜອງຫັ້ນເດ້ພີ່ນ້ອງ ແລ້ວກະແລ້ວເຮືອນເຮົາ ພີ່ນ້ອງ ຫັນມາບາດນີ້ ນາງຕົກບັນໄດເຮືອນເຂົາພີ່ນ້ອງ ແມ່ມາແຕ່ຖ່າຍຄລິບ ຖ່າຍຄລິບກັບແມ່ງວກໄປແລ້ວ ແລ້ວອັນ ນາງກໍເຂົ້າໃນແລ້ວ ເຂົ້າໃນ ແມ່ກໍຖ່າຍຄລິບຕໍ່ໄປ ບັດງວກມາບາດນີ້ວ່າ ປຸລຸມ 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 ຫົວໂນລູກກົກຢູ່ ຂີ້ດື້ນ້ອຍມຶງເອີຍ ທາຢາໃຫ້ແລ້ວພີ່ນ້ອງ ແລກຢູ່ແລກກິນພີ່ນ້ອງເອີຍ ຜູ້ເຖົ້າຜູ້ແກ່ເພິ່ນວ່າ ເຈັບແລ້ວກໍໃຫຍ່ຕື່ມ ມື້ກ່ອນນີ້ຖູວານນີ້ກ້ຽງໆ ຂີ້ນົກ ຊິວ່າຈັ່ງໃດ ພີ່ນ້ອງ ແມ່ກຳລັງຖ່າຍຄລິບຢູ່ດີໆ ຫາກະງວກຄລິບ ຫາກະປິ່ນຄລິບເຂົ້າມາໃນພີ່ນ້ອງ ຜູ້ ຕົກລົງສາມຂັ້ນ ໜຶ່ງ ສອງ ໜຶ່ງ ສອງ ສາມ ຢູ່ ແຕ່ເຮືອນລົງມານະ ໜຶ່ງ ສອງ ສາມ ນາງຕົກຢູ່ຂັ້ນທີສີ່ພີ່ນ້ອງ. ຝົນກໍມາຍິບໆ ຍັບ ມາຍິບຕິບຕັບແຕ່ເຊົ້ານີ້ ຊິຖ່າຍຄລິບຕໍ່ໃຫ້ມັນຈົບ ເອົາລູກນອນແຕ່ 9 ໂມງ ຕອນນີ້ກໍ 10 ໂມງຍັງພີ່ນ້ອງ ຊິວ່າຈັ່ງເລີ ເພື່ອມັນຊິຫຼັບ ແລ້ວກະຖ້າແມ່ບໍ່ຢູ່ ແລ້ວກະມີແຕ່ເຮົານີ້ແຫຼະພີ່ນ້ອງ ເຮົາກໍບໍ່ໄດ້ໄປໃສ ກໍບໍ່ໄດ້ເຮັດອີ່ຫຍັງ ຈັ່ງຊີ້ແຫຼະ ແຕ່ລະມື້ນະ ກໍແບບຊີ້ແຫຼະ ບໍ່ໄດ້ໄປໃສ. ເອົາລູກນອນແລ້ວກໍເຮັດວຽກເຮືອນ ວຽກເຮືອນມັນກໍແລ້ວບໍ່ໄດ້ເດ້ນີ້ ເຮືອນກໍຖູແລ້ວວານນີ້ ກໍມື້ນີ້ກໍບໍ່ໄດ້ຖູນີ້ ມັນມີແຕ່ຂີ້ນົກໜ້ອຍໜຶ່ງ ແລ້ວກໍບໍ່ໄດ້ຖູມື້ນີ້ ແລ້ວກໍມ້ຽນເຮືອນກໍແຄກໆ ແລ້ວກໍ ຄັນວ່າຊິຖ່າຍຄລິບ ກໍຈັກຊິຖ່າຍຄລິບອີ່ຫຍັງ ເພາະວ່າເນາະພີ່ນ້ອງ ນົມກະເຈາະ ເຈາະກ່ອງໜຶ່ງກໍເອົາລົງໄປປະມານສ່ຳນີ້ແຫຼະ ກໍກິນໜ້ອຍດຽວໜຶ່ງນີ້ ເທື່ອທີສອງອັນນີ້ ໃຫ້ນາງເບົາພີ່ນ້ອງ ເບົາໄດ້ກໍໃຫ້ນາງເບົາ ບໍ່ໃຫ້ນາງໜັກນົມ ເຮົາກໍ ເພາະວ່ານາງກໍໃຫຍ່ສ່ຳນີ້ແລ້ວ ນາງກໍກິນເຂົ້າກິນຫຍັງແດ່ແລ້ວ ກິນເຂົ້າແລ້ວ ເຮົາກໍເລີຍວ່າໃຫ້ນາງເບົາໄດ້ກໍໃຫ້ນາງເບົາໄປນຳ ຫ່າງໆໄປນຳພີ່ນ້ອງ ອ້າໂທ້ ລືມເອົາໝາກຖົ່ວໄປໃສ່ເຂົ້າຕູ້ ຫ່າງໆໄປນຳ. ຝົນຕົກດຽວນີ້ພີ່ນ້ອງ ຝົນມານິບຕິບຕັບ ຮຳເຄື່ອງປູກ ວັນເສົາພີ່ນ້ອງຊິເອົາກ້າ ມື້ແລງກໍເອົາເຂົ້າປູກລົງແລ້ວນະຈ້າພີ່ນ້ອງ. ປ້າໂທ້ ງົວເຂົາບາດນີ້ ເຂົ້າໄປມັນກໍຊິຢຽບຍ່ຳໝົດແຫຼະກ້ານະ ຈັກເຂົ້າທາງໃດບາດນີ້. ປ້າໂທ້ ເປັດຢາກອອກ ຮ້ອງ ຊິເອົາແຫຼະພີ່ນ້ອງ ດຳ ດຳກໍເດືອນ 6 ກາຍເພັງໄປແລ້ວເດ້ ແຮມໄປແລ້ວ ເອົາ ກໍຊິເອົາຈັກສອງຕາກ່ອນພີ່ນ້ອງ ດຳຜາຍ ດຳຜາຍກ່ອນ. ແນ່ນອນຜາຍນີ້ມັນດຳງ່າຍ ດູດນ້ຳຂຶ້ນໄປດຳໂລດ ແຕ່ດູດດຳໂລດ ກໍຖ້າມັນແດດກໍ ແມ່ເຈົ້າເອີຍ ພີ່ນ້ອງ ຂີ້ໄຖ ກ້ອນຂີ້ໄຖຝົນກຸ່ນໆ ກໍບໍ່ຢາກເອົານຳ ຄືວ່າຫັ້ນແຫຼະເນາະ. ແຄ່ແມ່ນວ່າໄຖຮຸດແລ້ວ ແລ້ວກ້ອນຂີ້ໄຖມັນຊຸ່ມມັນຊິມຫັ້ນນາ ມັນບໍ່ແດດຮັດເກີນໄປ ແລ້ວກະເຮົາກໍຊິຄ່ອຍດູດດຳໄປ ພີ່ນ້ອງ ເພາະວ່າເຮົາມັນບໍ່ມີຄົນເດ້ ເຮົາຕ້ອງເຮັດກ່ອນໝູ່. ຄັນຊິເຮັດກ່ອນໝູ່ ຫາກແລ້ວຕາມຫຼັງໝູ່ພີ່ນ້ອງ. ຄັນຊິຈ້າງກໍພໍດີກະເທີນພີ່ນ້ອງ ຟັງເບິ່ງຟັງໄປແຕ່ລະປີ. ເຮົາກໍຄິດວ່າຊິຈ້າງ ແລ້ວກໍຊິຈ້າງໄປນຳ ໃຫ້ມັນເບົາໄປນຳ ແລ້ວກໍປະໃຫ້ດຳເອງ ປະຕົວເອງດຳຄົນດຽວບາດນີ້ພີ່ນ້ອງ ຈ້າງເພາະມັນເບົາແຫຼະ. ຄິດເບິ່ງປີແລ້ວນີ້ ລ່ອງກາງນາຈັກໄຮ່ເຈົ້າວ່າລົງໄປນະ ບໍ່ໄດ້ຈ້າງຈັກດີ້ພີ່ນ້ອງ ດຳຄົນດຽວເບິດເລີຍ. ປີນີ້ກະຍາຍລຽບກໍບໍ່ໄດ້ເຮັດວ່າ ເຮົາກະຊິດຳເອົາເບິດ ຊິດຳເອົາເບິດ ແລ້ວກະເຮົາຊິປະແຕ່ບ່ອນເຮົາຫວ່ານປີແລ້ວນີ້ພີ່ນ້ອງ ເຮົາຊິເຮັດເພີ່ມໃສ່ຕານາໄຮ່ໃຫຍ່ສອງໄຮ່ເທົ່ານັ້ນ ເຮົານະ ມີແຕ່ແບບນັ້ນພີ່ນ້ອງ. ດຳສ່ຳເຮັດແລ້ວ ຍາຍລຽບເພິ່ນວ່າຢາກເຮັດເບິດ ໂອ້ ເຮັດເບິດ ໃຜຊິໄປເຮັດໃຫ້ເຈົ້າໄດ້? ມັນຜູ້ເຮັດເຮົາມັນບໍ່ຮ້ອຍພີ່ນ້ອງ ເຮົາບອກເພິ່ນແລ້ວວ່າ ຄົນເຮົາມັນບໍ່ຮ້ອຍ ບໍ່ຮ້ອຍຈັ່ງໃດ ເຂົາມັນພໍດີກະເທີນ ເຮັດວຽກຕົວເອງແດ່ ພັດຈະຢາກເຮັດນາແດ່ ລາງເທື່ອພັດຄັນຢາກຈ້າງ ພັດຜູ້ຄາດຜູ້ໄຖບໍ່ວ່າງ ພັດຜູ້ດຳເຂົາພັດວ່າງ ບັດຜູ້ດຳວ່າງ ພັດຜູ້ຄາດຜູ້ໄຖພັດບໍ່ວ່າງ ແບບຊີ້ຫັ້ນນະພີ່ນ້ອງ. ເຮົາກໍເລີຍວ່າເຮັດເອົາສ່ຳກຳລັງຕົວເອງ ໄດ້ສ່ຳໃດກໍສ່ຳນັ້ນ ຂໍແຕ່ກຸ້ມກິນແລ້ວກໍພໍ ພໍບໍ່ໄດ້ຊື້ເຂົ້າ. ເຮັດນາສ່ຳນີ້ ເປັນຫຍັງຈັ່ງຊື້ຮອດລົດໄຖ? ສົມມຸດວ່າພີ່ນ້ອງ ຄວາມຄິດມັນບໍ່ຄືກັນເນາະ ເຮົາຄິດວ່າ ຄັນຊື້ເຂົ້າກິນແຕ່ລະປີ ແຕ່ລະປີນີ້ ຊື້ກິນຕະຫຼອດ ພີ່ນ້ອງ ຊື້ກິນຕະຫຼອດ ຕະຫຼອດ ບັດມາລວມເບິ່ງ ສົມມຸດວ່າ ເບິດໄດ້ປີລະໝື່ນປາຍ ໝື່ນປາຍ 20,000 ພຸ້ນໃດ໋ພີ່ນ້ອງ ຊື້ເຂົ້ານະມັນແພງ 20,000 ບັດນີ້ 3 ປີກໍ 60,000 ແຫຼະ 50,000-60,000 ແຫຼະ ແມ່ນບໍ່? ຄັນເຮົາມາຊື້ລົດພັດເຮັດກິນຕະຫຼອດ ໄດ້ຮອດ 20-30 ປີ ຊື້ລົດ ຄ່ອຍເຮັດ ເຮັດ ລົງທຶນເຮັດກິນໄປນີ້ນາ ລົງທຶນກໍແມ່ນຢູ່ພີ່ນ້ອງ ກໍເຫື່ອແຮງນີ້ແຫຼະ ບັດລູກພັດນັບມື້ໃຫຍ່ຂຶ້ນ ໃຫຍ່ຂຶ້ນ ບັດນີ້ເຂົ້າມັນກໍຕ້ອງກິນເພີ່ມຂຶ້ນ ເພີ່ມຂຶ້ນ ແມ່ນບໍ່? ຄັນເຮົາບໍ່ຊື້ລົດພັດຊິເຮັດແນວໃດບັດນີ້ຫັ້ນນາພີ່ນ້ອງ. ລາງຄົນວ່າ ໂອ້ຍ ບໍ່ຫຼາຍປາກ ຊື້ກິນເອົາ ໂອ້ຍ ບໍ່ເວົ້າເຖິງພີ່ນ້ອງ ເລື່ອງຊື້ກິນນີ້ເປືອງແຮງ. ທາງທີ່ດີແລ້ວກໍມາຊື້ລົດໄຖ ແລ້ວກໍເຮັດກິນໄຄກວ່າພີ່ນ້ອງ ແບບຊີ້ໄຄກວ່າ ເພາະວ່າຊື້ລົດນີ້ມັນກໍບໍ່ໄດ້ໃຊ້ແຕ່ດຳນາ ບໍ່ໄດ້ໃຊ້ແຕ່ໄຖນາພີ່ນ້ອງ ລາງເທື່ອໃຊ້ປະຈຳໃນເຮືອນໂນ່ນນີ້ນັ້ນກໍໄດ້ ແກ່ນັ້ນແກ່ນີ້ເລັກໆນ້ອຍໆ ພໍໄດ້ໃຊ້ໄດ້ຊອຍມັນແດ່. ລົດໄຖກໍມັນກໍມີປະໂຫຍດຫຼາຍຢ່າງ ຈັ່ງຊີ້ແຫຼະພີ່ນ້ອງ ຄວາມຄິດຂອງເຮົາເນາະ ໃຫ້ມັນອັນນັ້ນ ເອົາແຕ່ສິ່ງເລັກໆນ້ອຍໆ ທີ່ເຮົາຄິດວ່າມັນແບບ ຄິດວ່າ ໂອ້ຍ ມັນສະບາຍ ສະບາຍ ຊື້ກິນສະບາຍ ເຮົາບໍ່ເອົາແບບນັ້ນພີ່ນ້ອງ. ເຮົາມັກ ແບບເວົ້າງ່າຍໆ ກະມັກງ່າຍໄດ້ຍາກ ແບບຊີ້ຫັ້ນນະພີ່ນ້ອງ. ອັນນີ້ເປັນຄວາມຄິດຂອງເຮົາເດີ ເຮົາບໍ່ໄດ້ເວົ້າໃຫ້ໃຜ ເຮົາແບບວ່າບໍລິຫານຈັດການກັບຊີວິດຄອບຄົວວ່າຊີ້ຊະ ເພື່ອຄວາມຢູ່ລອດຂອງເຮົາແບບຊີ້ພີ່ນ້ອງ. ອັນນີ້ເປັນຄວາມຄິດຂອງເຮົາກັບຜົວເຮົາ ຄິດວ່າ ຕັດສິນໃຈ ກໍເລີຍຕັດສິນໃຈເອົາຈັ່ງຊີ້ພີ່ນ້ອງ. ເພາະວ່າເຮົາລອງຊື້ເຂົ້າກິນແລ້ວປີນັ້ນນະ ປີເຮົາຖືພາເນາະ ອີນ້ອຍນີ້ເດ້ ເຮົາເຮັດບໍ່ໄດ້ຫັ້ນເດ້ພີ່ນ້ອງ. ລອງມາຊື້ກິນແລ້ວ ເຮົາມາວ່າ ໂອ້ ບໍ່ໄຫວ ບໍ່ໄຫວພີ່ນ້ອງ. ລອງເບິ່ງແລ້ວປີນັ້ນນະ ຫາເງິນຈົນບໍ່ທັນຊື້ເຂົ້າກິນ ບໍ່ໄດ້ອີ່ຫຍັງຈັກດີ້ເລີຍ ມີແຕ່ຊື້ເຂົ້າກິນ ເປືອງ ເປືອງໄດ໋. ກິນເຂົ້າຊື້ກັບກິນເຂົ້າເຮັດເອງນະພີ່ນ້ອງ ມັນຕ່າງກັນໃດ໋. ຈັ່ງໃດກໍຝາກເບິ່ງຝາກຊົມ ຝາກເປັນກຳລັງໃຈໃຫ້ເດີພີ່ນ້ອງ. ມື້ນີ້ກໍຝົນໂປຍໆຝອຍໆ ຕາຂຽວກໍສີເຂົ້າ ເຮົາກໍຢູ່ກັບລູກ ເອົາລູກ ຜົວກໍໄປວຽກ ຈັ່ງຊີ້ແຫຼະພີ່ນ້ອງ. ເຮືອນຊານບ້ານຊ່ອງກໍຈັ່ງຊີ້ແລ້ວ ເຂົ້າສານກໍບໍ່ທັນຖອກ ກິນໂຕເກົ່າໃຫ້ມັນເບິດກ່ອນ. ຄູນເບິ່ງໂລດແຫຼະ ຄືເຮົາຄູນໃຫ້ເບິ່ງຫັ້ນແຫຼະພີ່ນ້ອງເອີຍ. ເດືອນໜຶ່ງສີ່ສອບ ທິດລະສອບ ເບິດຈັກສອບປີໜຶ່ງ? 50-60 ສອບ 40-50 ສອບ ເພື່ອອັນນັ້ນຂຶ້ນໄປອີກ 20,000 ພຸ້ນແຫຼະ ໝື່ນສອງໝື່ນພຸ້ນແຫຼະ ເປັນ 20,000 ພຸ້ນແຫຼະ ຄັນແມ່ນຊື້ເຂົ້າກິນກໍປີໜຶ່ງ. ບັດນີ້ສົມມຸດວ່າປີໜຶ່ງ 20,000 ສົມມຸດຊື້ເຂົ້າກິນ ເຮົາມາລົງທຶນ ເຮົາມາລົງທຶນນີ້ປະມານໝື່ນ ໝື່ນປາຍໜຶ່ງໄດ໋ ເຮັດນານະ ໄດ້ຫຼາຍກວ່າຫັ້ນໄດ໋ບັດນີ້. ຫຸຍ ບັກເຖິກ ໂອ້ ມຶງລະກົວ ມຶງກົວງົວບໍ່ກິນລະ ຕົ້ນກະໂດນ້ຳ ມຶງກໍຍັງກິນຢູ່ບໍ? ຈັ່ງຊັ້ນໄດ໋ພີ່ນ້ອງ. ແມ່ນ ຊື້ກິນນະງ່າຍ ແຕ່ກໍກິນກໍເປືອງກວ່າກັນອີກ. ມາຄິດສະໄລ່ສະເລ່ຍ ໂຕເຮົາຊື້ກິນກັບເຮົາລົງທຶນເຮັດນານີ້ ໂຕລົງທຶນນີ້ຄຸ້ມກວ່າພີ່ນ້ອງ ຄຸ້ມກວ່າ. ອັນນີ້ແມ່ນຜ່ານມາເບິດແລ້ວພີ່ນ້ອງເອີຍ ທົດລອງມາເບິດແລ້ວ ທັງຊື້ກິນທັງເຮັດນະ ກໍເລີຍຕັດສິນໃຈເອົາຈັ່ງຊີ້ພີ່ນ້ອງ. ກະລົດໄຖກໍຍັງເປັນໜີ້ເຂົາຢູ່ພີ່ນ້ອງ ກະຢາກເຮັດນາໃຫ້ມັນເຕັມທີ່ຫັ້ນແຫຼະເນາະ ມັນກໍບໍ່ໄດ້ພີ່ນ້ອງ. ເຮົາກະພວມຕາຈ່ອຍເຮັດວຽກນີ້ກໍຫາເງິນໃຊ້ໜີ້ລົດໄຖໄປແດ່ ເບິ່ງດູນະ ຫາທາງເຂົ້ານະ. ບັດຕາຈ່ອຍເລີກອອກວຽກມາເດ້ ບໍ່ມີວຽກເຮັດເດ້ບັດນີ້ ບໍ່ມີເຄື່ອງທຳມາຫາກິນ ເຮັດວຽກເທົ່າໃດປີກໍພາວ່າ ເອົາອີກແລ້ວເນາະພີ່ນ້ອງເນາະ. ອັນນີ້ກໍເວົ້າສູ່ຟັງພີ່ນ້ອງ. ມາຮອດນີ້ກໍຊິໄດ້ອຳລາພາຈາກເດີພີ່ນ້ອງເດີ ຝົນຕົກ. ພົບກັນອີກຄລິບໃໝ່ ໝູນວຽນໄປເລື້ອຍໆພີ່ນ້ອງ. ຖ່າຍຄລິບກັບລົດໄຖເຂົານີ້ກໍຊິເອົາເຂົ້າໄວ້ຮົ່ມໃຫ້ເຂົາແລ້ວພີ່ນ້ອງ. ເດ້.